ລິດຕະພັນຂອງເຈົ້າຈະອອກມາດີທີ່ສຸດ ຖ້າເຮັດສິ່ງນີ້ທີ່ເອີ້ນວ່າການວິໄຈຕະຫຼາດ. ການວິໄຈຕະຫຼາດມີຄວາມສຳຄັນຫຼາຍຕໍ່ຜະລິດຕະພັນຂອງເຈົ້າ, ເພາະເຂົາຈະເປັນຜູ້ຊື້ຫຼັກ ແລະ ເຈົ້າເອງກໍສາມາດເລີ່ມວິໄຈຕະຫຼາດໄດ້ງ່າຍໆຈາກຫ້າຂັ້ນຕອນນີ້. ຂັ້ນຕອນທີໜຶ່ງ, ສະແດງຜະລິດຕະພັນຕົວຢ່າງໃຫ້ລູກຄ້າຂອງເຈົ້າໄດ້ລອງໃຊ້. ເລືອກຢ່າງໜ້ອຍສາມຫາຫ້າຄົນທີ່ກົງກັບກຸ່ມເປົ້າໝາຍທີ່ກຳນົດໄວ້, ຕົວຢ່າງ ສະມາຊິກໃນຊຸມຊົນ, ນັກທ່ອງທ່ຽວ, ກຸ່ມໄວໜຸ່ມ. ຂັ້ນຕອນທີສອງ, ຖາມຄຳຖາມງ່າຍໆກັບລູກຄ້າ ເພື່ອເກັບກຳເອົາຄຳຕິຊົມໄປປັບປຸງຜະລິດຕະພັນ ເຊັ່ນ ມັກຜະລິດຕະພັນນີ້ບໍ່? ຍ້ອນຫຍັງ? ຢາກປັບປຸງຫຍັງໃຫ້ມັນດີຂຶ້ນ? ມັກການອອກແບບ ຫຼື ສີໃດທີ່ເຈົ້າມັກ? ເຕັມໃຈທີ່ຈະຈ່າຍເງິນເທົ່າໃດ? ຄິດແນວໃດກັບວັດສະດຸທີ່ໃຊ້? ຂັ້ນຕອນທີສາມ, ສັງເກດທ່າທີ ຫຼື ພຶດຕິກຳຂອງລູກຄ້າຕໍ່ກັບສິນຄ້າ. ບາງຄົນອາດຈະເວົ້າສິ່ງດີໆ, ແຕ່ການກະທຳຂອງເຂົາເຈົ້າອາດຈະແຕກຕ່າງ ເຊັ່ນ ພວກເຂົາຫຍິບຈັບມັນທັນທີບໍ່? ພວກເຂົາເຈົ້າຍິ້ມ ຫຼື ເບິ່ງສັບສົນບໍ່? ພວກເຂົາຖາມຄຳຖາມກ່ຽວກັບວິທີເຮັດມັນບໍ່? ພວກເຂົາເຈົ້າປຽບທຽບມັນກັບຜະລິດຕະພັນອື່ນໆບໍ່? ຂັ້ນຕອນທີສີ່, ວິເຄາະຄຳຕິຊົມຂອງລູກຄ້າ ເຊັ່ນ ຜູ້ໃຊ້ສ່ວນໃຫຍ່ມັກການອອກແບບ ແຕ່ຕ້ອງການຂະໜາດທີ່ແຕກຕ່າງກັນ. ລູກຄ້າຄິດວ່າຜະລິດຕະພັນແມ່ນເບົາເກີນໄປ ຫຼື ໜັກເກີນໄປ. ລູກຄ້າມັກວັດສະດຸຈາກທຳມະຊາດຫຼາຍກວ່າການສັງເຄາະ. ຜູ້ໃຊ້ແນະນຳການປັບລາຄາທີ່ເໝາະສົມ. ຂັ້ນຕອນທີຫ້າ, ນຳຜົນການວິໄຈຕະຫຼາດມາປັບປຸງຜະລິດຕະພັນ, ຮວບຮວມຄຳຕິຊົມ ແລະ ປັບປຸງຕາມຄວາມເໝາະສົມ. ໃນຂັ້ນຕອນນີ້ຈະຊ່ວຍໃຫ້ເຈົ້າຍ້າຍຈາກຕົວຢ່າງຕົ້ນແບບໄປເປັນຜະລິດຕະພັນທີ່ພ້ອມຂາຍ. ເພາະການຄົ້ນຄວ້າຕະຫຼາດມັກຈະເປັນຮອບວຽນຢູ່ສະເໝີ. ການທົດສອບ, ການຮຽນຮູ້, ການປັບປຸງ ແລະ ການທົດສອບອີກຄັ້ງໜຶ່ງ. ດ້ວຍການປັບປຸງໃນແຕ່ລະຮອບນັ້ນ, ຜະລິດຕະພັນຂອງເຈົ້າຈະມີຄວາມໜ້າດຶງດູດ, ມີປະໂຫຍດ ແລະ ສາມາດຂາຍໄດ້ໃນຕະຫຼາດ. ມາຝຶກຫັດວິໄຈຕະຫຼາດຂອງເຈົ້າແບບງ່າຍໆ ດ້ວຍບົດຝຶກຫັດນີ້ໃນ QR Code ໄດ້ເລີຍ.